ເອົາ ສະບາຍດີເນາະ ພີ່ນ້ອງທັງຫຼາຍເນາະ ມາຟັງບ່າວສົງເວົ້າເນາະ. ອັນນັ້ນກໍຄືລຸງປອງເນາະ ທີ່ລາວເປັນຄົນທີ່ເສຍຈິດ ແລ້ວກໍນອນໄປເລີຍ ບໍ່ວ່າຕັ້ງແຕ່ເຮືອນໃຜ ແລ້ວກໍເລາະໄປທົ່ວທິດທົ່ວແດນເນາະ. ຖືວ່າລາວກໍເປັນຄົນດີຄົນໜຶ່ງເນາະ ທີ່ລາວບໍ່ໄດ້ຜິດບ້ານຜ່ານເມືອງເນາະ. ບ່າວສົງກໍຊິໄປຖາມລາວອີກເທື່ອໜຶ່ງເນາະ ລາວເຮັດໄປທຳມະຊາດ ພີ່ນ້ອງ. ມາພີ້ເບິ່ງ ຖາມລາວກ່ອນ ເຮັດຫຍັງ? ຈະຫຼົກຫຍ້າບໍ່? ຄືບໍ່ຫຼົກຫຍ້າແນວນີ້? ເອົາບໍ່ເສື້ອ? ເອົາບໍ່ເສື້ອຊິໃຫ້? ຮະ? ເອົາບໍ່ເງິນຊິໃຫ້? ບໍ່ເອົາ. ບັດຂະໜົມ ເອົາບໍ່ຂະໜົມ? ຂະໜົມກໍບໍ່ເອົາ. ໂອ້ ມາພີ້ເບິ່ງ ຕາກ້ອງຍ່າງມາໃກ້ໆ ພີ້ເບິ່ງ ນີ້ຖາມລາວເບິ່ງນີ້. ອັນນັ້ນ ຄືເຈົ້າແຕ່ລະມື້ແຕ່ລະວັນຈະນອນໃສລຸງ? ນອນເຮືອນຫັ້ນແຫຼະ. ນອນຢູ່ເຮືອນ? ເຈົ້າຄືມາຫຼົກຫຍ້າແນວນີ້? ໂທດພີ່ນ້ອງເນາະ ອາຍຸເຈົ້າຈັກປີລະ? 50 ກວ່າປີ. 50 ກວ່າປີ. 50 ກວ່າປີ. ເຈົ້າເປັນຄົນເລ່ຮ່ອນຈັກປີລະ? ຢູ່ຊື່ໆ. ຢູ່ຊື່ໆ. ໂອ້ຍ ສະວ່າຈັ່ງຊັ້ນເນາະ ພີ່ນ້ອງເນາະ. ເອົາ ຖືວ່າລຸງປອງລາວກໍເປັນຄົນທີ່ວ່າເລ່ຮ່ອນ ຍ່າງໄປຍ່າງມາຕາມບ້ານຕາມເມືອງເຮົາເນາະ. ຖືວ່າລາວເປັນຄົນທີ່ວ່າສະບາຍໆ ຖືວ່າໄປເຮືອນໃດກໍໄດ້ກິນເຮືອນນັ້ນ ເຂົາໃຫ້ລາວກິນນະ ໃຄຕົວລາວ. ລາວເປັນຄົນທີ່ເສຍຈິດມາກໍຫຼາຍປີແລ້ວເນາະ ກໍຄົນບ້ານໂຕເອງນີ້ແຫຼະ ແຕ່ວ່າລາວກໍບໍ່ແມ່ນຄົນລັງຄົນຫຍັງດອກເນາະ. ເນາະ ກໍທຳມະດາ ບ້ານເມືອງລາວກໍສະບາຍເນາະ. ເອົາບໍ່ເສື້ອຊິໃຫ້? ເສື້ອກໍບໍ່ມີແລ້ວ ເສື້ອກໍດີ. ໂອ້ ເນາະ ຈັກ ແມ່ນຫຍັງ ແມ່ນຫຍັງນີ້? ເຮັດຈັ່ງໃດແນວນີ້? ຕົ້ນ ຕົ້ນ. ໂອ້ ເຂົ້າມາຕົ້ນໆແນວນີ້ບາດນີ້ ເອົາແລ້ວ. ໂອ້ຍ ຕາຍແລ້ວເນາະ. ເບິ່ງໆ ໃນຖົງຈະມີເງິນມີຫຍັງແດ່? ໂອ້ ພີ່ນ້ອງ ເພິ່ນຫຼົກຫຍ້າຂຶ້ນມາ ເພິ່ນກໍເປັນແນວນີ້ພີ່ນ້ອງ. ລາວກໍຫຼົກເຮັດດິນລາວແຫຼະເນາະ ຕາມພາສາ ຄັນວ່າບ້ານເມືອງກໍວ່າຕາມພາສາຄົນບ້າຫັ້ນແຫຼະ. ລາວກໍຈັກແມ່ນບ້າຫຼືບໍ່ບ້າ ລາວກໍເປັນແນວນີ້ຄູ່ມື້ໃດ໋. ລາວເປັນແນວນີ້ຄູ່ມື້ພີ່ນ້ອງ. ໂອ້ຍເນາະ. ເຈົ້າຫາເງິນຊິໄດ້ບໍ່? ຮະ ລາວບອກໄປເລີຍພີ່ນ້ອງ ລາວບອກໄປເລີຍໃດ໋ ລາວບອກໄປເລີຍ ລາວບອກໄປເລີຍເນາະ. ເລກອອກຫຍັງມື້ອື່ນ ເລກອອກຫຍັງ? ຈັງຫວະຕິ. ໂອ້ ຈັກຈະອອກ ກໍຖືວ່າອັນນີ້ເນາະ ກໍຄລິບນີ້ກໍຝາກສ່ຳນີ້ກ່ອນເນາະ. ຄລິບຕໍ່ໄປຊິຖ່າຍເອົາລາວອີກ ຖ້າວ່າຍອດວິວເຖິງ 10,000 ວິວ ບ່າວສົງກໍຊິຖ່າຍເອົາລາວອີກ ເພາະວ່າລາວເປັນຄົນທີ່ວ່າເສຍຈິດເນາະ ພີ່ນ້ອງເນາະ. ລາວເປັນຄົນທີ່ເສຍຈິດມາໄດ້ຫຼາຍປີແລ້ວເນາະ. ບ່າວສົງກໍບໍ່ໄດ້ຖ່າຍຄລິບນຳລາວມາກໍຫຼາຍມື້ແລ້ວເນາະ. ຖືວ່າຄລິບນີ້ກໍຈົບສ່ຳນີ້ກ່ອນເດີພີ່ນ້ອງເນາະ. ສະບາຍດີ.